ໜໍ່ໄມ້ຂອງຝາກຈາກເຈ້ນົກເສັດເປັນທີ່ຮຽບຮ້ອຍທຸກຄົນ. ໂອ້ ໄດ້ກິນໜໍ່ໄມ້ສຸກຄັ້ງແລກເຈົ້າເອີຍ. ເປັນໄງ ໃສ່ມະເຂືອນຳເດ້ນີ້ ເພາະວ່າຫຍັງ ຂ້ອຍມັກມະເຂືອ ໃສ່ມະເຂືອ ໝາກອຶ ໃສ່ເຫັດ. ບໍ່ຮູ້ວ່າແກງໜໍ່ໄມ້ ຫຼືວ່າແກງເຫັດ ແທບຊິບໍ່ເຫັນຕອນໜໍ່ໄມ້ ເຫັນແຕ່ເຫັດທຸກຄົນ. ມາເດີ ກິນເຂົ້າກັບແກງໜໍ່ໄມ້ນຳກັນທຸກຄົນ ແຊບໆ ເປັນຕາແຊບແທ້ບໍ່. ມີຄົນຖາມວ່າຈັກກະຈັ່ນທີ່ຂ້ອຍເກັບມາເຮັດອີ່ຫຍັງກິນໄດ້ແດ່? ນີ້ ໄປໃສ່ເບິ່ງ ໃສ່ແກງໜໍ່ໄມ້ກໍໄດ້ທຸກຄົນ ຂົ້ວໃສ່ໄຂ່ກໍໄດ້ ຫຼືວ່າຂົ້ວກິນລ້າໆກໍໄດ້ ແລ້ວແຕ່ເຮົາມັກ. ເຫັນບໍ່ນີ້ ເຮັດແບບນີ້ລະກິນນະ ໃສ່ແກງໜໍ່ໄມ້ແຊບໆໄປເລີຍ. ຈັກກະຈັ່ນຕົວອ່ອນເພິ່ນທຸກຄົນ ອ່ອນອີ່ຫຼີເດ້ ຕົວເປັນນາງນີ້ ໃສ່ແກງໜໍ່ໄມ້ແຊບໆໂລດແຫຼະແບບນີ້ນະ ສຸດຍອດ. ມາ ຂັ້ນຕອນພໍ່ບ້ານຊິມແລ້ວຕອນນີ້ ຈັກຊິເປັນຈັ່ງໃດລະແມ່ຄຸນປ້າ. ທຸກຄືຕັກເອົາຈັກກະຈັ່ນຫຼາຍແທ້ຕູ້ ຊິມ ເອົາໜໍ່ໄມ້ນຳໄດ້ໄໝ? ຊິມຂອງມັກ ຊິມກ່ອນຫວາ ຊິມ ເອົານີ້ ຊິຊິມໜໍ່ໄມ້ກ່ອນບໍ? ທັງໜໍ່ໄມ້ ທັງຈັກຈັ່ນເລີຍ. ເປັນຈັ່ງໃດ? ຜ່ານຢູ່ບໍ? ແຊບ ຜ່ານ. ຕົວຈັກກະຈັ່ນກໍໄດ້. ມີຜູ້ໃດຖາມວ່າ ເອົາຈັກກະຈັ່ນໄປຫຼາຍແທ້ ໄປເຮັດອີ່ຫຍັງກິນ? ນີ້ແຫຼະ ເຮັດຫຍັງກິນກໍໄດ້ເບິດທຸກຄົນ. ໃສ່ແກງໜໍ່ໄມ້ກໍແຊບ ຕຳແຈ່ວກໍແຊບ ຊິຂົ້ວໃສ່ໄຂ່ກໍແຊບ. ແນມວ່າເຈົ້າມັກ ກິນໄດ້ກັບເບິດທຸກຢ່າງຫັ້ນແຫຼະ ຄັນແນມເຈົ້າມັກ. ບາງຄົນເອົາໃສ່ຮອດອັນນັ້ນ ຕົ້ມໝີ່ພຸ້ນຕົວະ. ອະລ່ອຍແຊບ ອະລ່ອຍ ອະລ່ອຍ. ອັນນີ້ກໍຕົ້ມແຈ່ວປາ ຈັດໄປເລີຍ ບໍ່ມີຜັກກັບມື້ນີ້. ແຊບໆເດີ ມື້ນີ້ກິນເຂົ້າຢ້ານເບິດທັງສອງຖ້ວຍໄປຈັກມື້ນີ້. ແກງ ໜໍ່ໄມ້ກໍສົດໆ ທຸກຄົນເນາະ ແກງໜໍ່ໄມ້ສົດເດ້. ໜໍ່ໄມ້ສົດມາແຕ່ຕ່າງລັດ ເຈ້ນົກເອົາມາຝາກ ຂອງຝາກ. ຜັກອັນນັ້ນນະ ຫັ້ນຈະວ່າເປື່ອຍລະ ຜັກຂະແຍງພຸ້ນນະ. ຕອນບັກໃຫຍ່ເລີຍ ອັນຈັກກະຈັ່ນຕົວນັ້ນ ຈັດໄປ ໜໍ່ໄມ້ ຢ່າໂປະໃຫ້ແດ່. ຜູ້ແກງຊິຊິມເບິ່ງດູບາດນີ້ ມີໜໍ່ໄມ້ ມີຈັກກະຈັ່ນ ແລ້ວກໍມີອັນນີ້ ຜູ້ເຮັດຊິຊິມເບິ່ງເດີທຸກຄົນບາດນີ້. ດຽວມະເຂືອມານຳ. ໃຜເຄີຍແກງໃສ່ມະເຂືອເດ້? ຄຳດຽວ ປໍ ຄຳໃຫຍ່ແທ້ບາດນີ້. ຊິມເບິ່ງເດີທຸກຄົນ ຊິຊິມ ປ້າ ຄຳບັກໃຫຍ່ທຸກຄົນ. ເບິ່ງຈັກກະຈັ່ນ ປ້າ ມັນຊິເຂົ້າປາກຢູ່. ປາກບໍ່ໄດ້ ແຊບ. ມາ ຊິຊິມຄຳທີສອງ. ເມື່ອກີ້ນີ້ຕາຈົນຕີ ເອົາເຂົ້າປາກບໍ່ໄດ້ທຸກຄົນ. ຂັ້ນຕອນການຊິມບາດນີ້ ມີໃຜເຄີຍແກງໜໍ່ໄມ້ໃສ່ໝາກອັນນັ້ນນະ ຄືຂ້ອຍເດ້ ແກງໜໍ່ໄມ້ໃສ່ມະເຂືອ. ມາຊິມທຸກຄົນ ຄຳໃຫຍ່ຄືເກົ່ານັ້ນແຫຼະ ເຫັນບໍ່ ຈັກກະຈັ່ນ ໃສ່ແກງໜໍ່ໄມ້ແຊບ.